ບາຍດີ ສະບາຍດີ ໂດຍ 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 ເປັນຈັ່ງໃດມື້ນີ້? ໄດ້ຂ່າວດີຢູ່ໄດ໋ມື້ນີ້ ມື້ນີ້ຂ່າວດີຢູ່ບໍ່? ແມ່ນ ເພາະວ່າດິນໃກ້ໆນີ້ເພິ່ນວ່າຈະແບ່ງຂາຍ ບໍ່ແມ່ນຈະແບ່ງຂາຍດອກ ເພິ່ນຊື້ 60,000 ປີກາຍນີ້ເພິ່ນກໍຈະຂາຍຕໍ່ທຶນ. ໂອ້ ຈັກແມັດຄູນຈັກແມັດນະ? ບໍ່ຮູ້ ເພິ່ນວ່າລົມຢູ່ດອກເຮືອນນະ. ໂອ້ ລະດັບ 20 ຫາຄູນ 30. ໂອ້ ມັນຢູ່ໃນຕົວເມືອງຊັ້ນຫວາເນາະ? ເພິ່ນວ່າຢູ່ໃນນີ້ນີ້ ບ່ອນໂຮງເລື່ອຍເກົ່ານີ້ເພິ່ນວ່າ. ໂອ້ ມັນຊິເປັນຈັດສັນດອກນະ ມັນບໍ່ໄດ້ແປະຄັນທາດອກ ມັນລ້ຽວເຂົ້າໄປ ມັນຄ້າຍໆຄືດິນຈັດສັນນັ້ນນະ. ໂອ້ ແຕ່ວ່າໄດ້ທາງບ່າວຫຼ້າ ໄປເບິ່ງກ່ອນເນາະ ຂອງທີ່ດິນເນາະ. ໂດຍ ໂອ້ ຢາກແບ່ງຂາຍໃຫ້ລາວເນາະ. ເອີ ດີ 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 ພີ່ນ້ອງເອີຍ. ອ່ະ ບໍ່ໄດ້ ຢູ່ແວ່ບ່ອນທາງໂຮງງານນັ້ນເລີຍ. ໂອ້ ໃຈຢາກລົດໃຫ້ ລົດໃຫ້ນ້ອງເພິ່ນໄດ້ເທົ່າໃດ? ລົດໃຫ້ຢູ່ ລົດເທົ່າໃດນະ? ລົດໃຫ້ຢູ່ ຂ້ອຍຊື້ 65,000. ແລ້ວເຈົ້າຊິລົດເທົ່າໃດ? ບອກດູ ລົດ 5,000. ໂອ້ຍ ເຫຼືອ 60,000 ເຕັມ. ປ້າ ສະຫຼາດເນາະ. ໂອ້ ຂອບໃຈເດີ. ເອີ ແມ່ນໆ 2 ປີ ເກືອບ 3 ແລ້ວ ຍັງບໍ່ໄດ້ກຳໄລເນາະ ປົກກະຕິໄດ້ກຳໄລເນາະ ເພິ່ນແຖມລົດໃຫ້ອີກເນາະ ຍັງຄ່ອຍຢາກໄດ້ໃຫ້ນ້ອງເວີຍເນາະ. ໂດຍ ເພິ່ນກໍສົງສານ ສົງສານອາເວີຍເນາະ ເຈົ້າກໍເນາະ. ໂດຍ ປ້າ ເຫັນເພິ່ນສຳພາດແລ້ວວ່າໄປນອນຢູ່ເທິງຕົ້ນໄມ້. ປ້າ ເບິ່ງແລ້ວໜ້າສົງສານເນາະ. ແມ່ນ ປ້າ ແມ່ນຄວາມ ເຮົາບໍ່ມີແນວຊິຊ່ອຍ. ເອົ້າ ພີ່ນ້ອງເອີຍ ຄັນວ່າເວົ້າຄືກັນລະ ອັນນັ້ນບ່າວພອນ ອັນນັ້ນບ່າວຫຼ້າ. ໂດຍ ແລ້ວຂ້ອຍຊິເອົາລົດພອດບຸກເບີກໃຫ້ຕົວນີ້. ໂອ້ ເບີກໃຫ້ເບິດເລີຍບໍ່? ຂ້ອຍຊິເບີກໃຫ້ເລີຍ ເບິດປ່າເລີຍບໍ່? ເອີ ໂອ້ ດີ ໂອ້ ເພິ່ນຊິແຖມໃຫ້ຟຣີອີກເນາະ ແຖມໃຫ້ຟຣີແມ່ນບໍ່? ເອີ ຂ້ອຍຊິດຸດແຖມໃຫ້ ຟຣີນະ. ໂອ້ ເອົາຕົງນີ້ແຫຼະ ຕັດສິນໃຈເອົາຕົງນີ້ແຫຼະເນາະ. ເອີ ຄິດວ່າ ໃຫ້ມັນແປນແບບ ເພິ່ນຊິເບີກໃຫ້ແປນໃຫ້ເປັນຊີ້ເລີຍ. ປ້າ ດິນໂຕຂາຍຫັ້ນ ເພິ່ນຊິບຸກເບີກໃຫ້ເລີຍ. ປະກອບ ເອີ ປະກອບສ່ວນນຳແດ່. ເປັນເດີ່ນນະ. ໂອ້ຍ ດີ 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 ສະເພາະໂຕດິນເຮົານີ້ສົມມຸດ. ໂອ້ ໂດຍ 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 ໂດຍ. ນອກຈາກນັ້ນມັນດິນບ່ອນ ເອີ ເພິ່ນມີລົດພອດເອງເພິ່ນ. ບໍ່ ລົດພອດສ່ຽວນີ້ເຂົາຊິ ເອີ ແມ່ນໆໆ ໂອ້ຍ ສາທຸ ສາທຸ ເພິ່ນຊິປະກອບສ່ວນເນາະ. ເຂົາຊິປະກອບສ່ວນ. ໂອ້ຍ ນີ້ເນາະພີ່ນ້ອງ ທາງເຈົ້າຂອງດິນລົດລາຄາໃຫ້ ແລ້ວກໍແຖມຊິດຸດອັນບຸກເບີກໃຫ້ອີກ. ໂອເຄເນາະທຸກຄົນ ໃນລະຫວ່າງການເດີນທາງ ເຮົາກໍຈະມາສອບຖາມທາງບ່າວສັນຍາເພິ່ນ. ເອົາ ສະບາຍດີ. ເອົາ ສະບາຍດີບ່າວຫຼ້າ. ເອົາ ສະບາຍດີ. ອັນບ່າວພອນເນາະ ທາງນັ້ນກຳລັງກົ້ມກາບ ພີ່ນ້ອງເອີຍ. ເອົ້າ ອັນຄືວ່າບ່າວພອນເວົ້າຫຍັງໃຫ້ຟັງເມື່ອກີ້ນີ້ ຄືວ່າມີຄົນໂທມາບໍ່? ເມື່ອຄືນນີ້ບ່າວຫຼ້າ ອັນມີອັນຊາວບ້ານໂທມາຫາບ່າວພອນ. ໂອ້ ວ່າຢາກຂາຍທີ່ດິນ ເນາະ ໃນລາຄາ 60,000 ເພາະວ່າເພິ່ນຊື້ປີກາຍນີ້ 60,000 ບ່າວຫຼ້າ ນະ ແລະເພິ່ນຢາກຂາຍເທົ່າທຶນ ເນາະ. ເພິ່ນວ່າຄັນວ່າບໍ່ໄດ້ 60,000 ກໍຊິຊ່ອຍອາເບີຍແດ່ປະມານ 50,000 ຫຼືວ່າ 50,000 ປາຍນີ້ແຫຼະ. ໂອ້ ພີ່ນ້ອງເອີຍເນາະ ເພິ່ນກໍຊິຂາຍ ເພາະວ່າຢູ່ໃກ້ຈຸດສຸມນີ້ໄດ໋ບ່າວ ຫຼ້າ. ໂດຍ ໂອ້ ແຮງດີຕົວນະ. ແມ່ນ ເພາະວ່າດິນແຄມທາງເລີຍ. ໂອ້ ໂອ້ ດີ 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 ດີ. ແຕ່ອັນເຮົາກໍຕ້ອງໄປເບິ່ງກ່ອນເນາະບ່າວ ຫຼ້າ ໄປເບິ່ງກ່ອນວ່າມັນເໝາະສົມບໍ່. ແມ່ນ ມັນພໍເອົາບໍ່. ໂດຍ ຄັນມັນຫ່າງໝູ່ຫຼາຍກະ ບໍ່ໄດ້ເນາະ ຢ້ານເນາະ. ເອີ ແມ່ນຢູ່. ແມ່ນ ເຮົາຢາກໃຫ້ເພິ່ນເຂົ້າຊຸມຊົນແດ່ໜ້ອຍໜຶ່ງເນາະ. ໂດຍ ໂດຍ ໂດຍ. ຈັ່ງໃດກໍໄປເບິ່ງນຳກັນເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ. ໂດຍ. ເອົ້າ ພີ່ນ້ອງເອີຍ ທາງອາເວີຍກໍກິນຂະໜາດເນາະ ເປັນໂລກກິນພີ່ນ້ອງເອີຍ. ກິນຫຍັງຫັ້ນນະ? ຮະ ແອັບເປິ້ນ ມັກບໍ່? ມັກກິນຂະໜາດເນາະ. ໄດ້ລ້າງຢູ່ບໍ່ນີ້ຮະ? ເວລາເຈົ້າກິນທຸກຄັ້ງລ້າງແດ່ມັນນະເດີ. ແອັບເປິ້ນ ຄືວ່າແອັບເປິ້ນເນົ່ານີ້ ເພິ່ນຂາຍແນວໃດນີ້ຮະ? ຈັກ. ໃຜເປັນຄົນຊື້ໃຫ້ນີ້? ຊື້ເອງ. ຊື້ເອງ. ເອົ້າ ບໍ່ໄດ້ເບິ່ງ. ແຊບບໍ່? ໂດຍ ເຈົ້າຕ້ອງຊື້ ເວລາຊື້ຂອງກໍເລືອກນຳແດ່ ໄດ້ຍິນບໍ່? ເລືອກນຳແດ່ເດີ. ກິນເປືອກມັນຈະກິນຫຼາຍ ເປືອກມັນນະ ເພິ່ນຊິເຄືອບ ຢ້ານເພິ່ນເຄືອບສານເຄືອບຫຍັງເນາະ ພີ່ນ້ອງເອີຍ. ເອົາ ສະບາຍດີກ່ອນ. ສະບາຍດີ. ໂດຍ ໂດຍ ສະບາຍດີ ສະບາຍດີເນາະ ສະບາຍດີ. ບັນຍາກາດຍາມເຊົ້າພີ່ນ້ອງເອີຍ ກໍຈະໄດ້ພາໄປຫາເບິ່ງທີ່ດິນກ່ອນພີ່ນ້ອງເອີຍມື້ນີ້ ແລ້ວກະຈັ່ງຊິໄດ້ເຂົ້າໄປເບິ່ງອັນບ່ອນທີ່ເຮືອນເກົ່າເພິ່ນພີ່ນ້ອງເອີຍ ໄດ້ໄປຂໍໃຫ້ອາເບີຍຂໍຂະມາລາໂທດເພິ່ນເນາະ. ເອົາ ພີ່ນ້ອງເອີຍ ປາດ ນີ້ບັນຍາກາດຢູ່ຈຸດສຸມລຳທວຍ ເມືອງຊົນນະບູລີ ພີ່ນ້ອງເອີຍ ແຂວງສະຫວັນນະເຂດເນາະ ກໍເປັນທີ່ອີກບ່ອນໜຶ່ງ. ເອົ້າ ບ່າວພອນ ສະບາຍດີ. ສະບາຍດີ. ໂດຍ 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 ໂດຍ. ເປັນຈັ່ງໃດມື້ນີ້? ໄດ້ຂ່າວດີຢູ່ໄດ໋ມື້ນີ້. ມື້ນີ້ຂ່າວດີຢູ່ບໍ່? ແມ່ນ ເພາະ ະວ່າດິນໃກ້ໆນີ້ເພິ່ນວ່າຈະແບ່ງຂາຍ ບໍ່ແມ່ນຈະແບ່ງຂາຍດອກ ເພິ່ນຊື້ 60,000 ປີກາຍນີ້ເພິ່ນກໍຈະຂາຍຕໍ່ທຶນ. ໂອ້ ຈັກແມັດຄູນຈັກແມັດນະ? ບໍ່ຮູ້ ເພິ່ນວ່າລົມຢູ່ດອກເຮືອນນະ. ໂອ້ ລະດັບ 25 ຄູນ 30. ໂອ້ ມັນຢູ່ໃນຕົວເມືອງຊັ້ນຫວາເນາະ? ເພິ່ນວ່າຢູ່ໃນນີ້ນີ້ ບ່ອນໂຮງເລື່ອຍເກົ່ານີ້ເພິ່ນວ່າ. ໂອ້ ມັນຊິເປັນຈັດສັນດອກນະ ມັນບໍ່ໄດ້ແປະຄັນທາດອກ ມັນລ້ຽວເຂົ້າໄປ ມັນຄ້າຍໆຄືດິນຈັດສັນນັ້ນນະ. ໂອ້ ແຕ່ວ່າໄດ້ທາງວ່າລະ ໄປເບິ່ງກ່ອນເນາະ ແຕ່ວ່າເຮົາກໍຈະໄດ້ເບິ່ງຫຼາຍທີ່ຫຼາຍບ່ອນເນາະ. ມື້ນີ້ກໍຊິໄປເບິ່ງເຮືອນຕິດດິນລາຄາ 10 ລ້ານນັ້ນ. ທີ່ດິນພ້ອມເຮືອນ. ເອີ ໂອ້ ໂທດ ເຮືອນຕິດດິນວ່າ. ເອົ້າ ຂໍໂທດຂໍອະໄພພີ່ນ້ອງເອີຍ ທີ່ດິນພ້ອມເຮືອນເນາະ. ພ້ອມເຮືອນ ແຕ່ວ່າອັນນີ້ຫາຢູ່ບ້ານນາທອງໃຫຍ່ເນາະ ບໍ່ລະ. ໂດຍ ໂດຍ ໂດຍ. ແຕ່ວ່າເລື່ອງສັນຍານນີ້ຄືຊິບໍ່ຮອດເນາະ. ບໍ່ຮອດ ບໍ່ມີ ແຕ່ວ່າຕ້ອງໃຊ້ຫຼັກເຈັດຢູ່ຫັ້ນໄດ້ຢູ່ ປ່ຽນຊິມໃໝ່ ເພື່ອເພິ່ນຢາກຄຸຍກັບອັນອີ່ແມ່ເພິ່ນເນາະ. ແລ້ວກະ ເອົ້າ ຈັ່ງໃດກໍຢ່າເນາະພີ່ນ້ອງເນາະ. ເພື່ອເປັນການເສຍເວລາເນາະ. ດຽວໄປຖາມອ້າຍເພິ່ນສ້ອມລົດມໍເຕີໄຊມື້ວານນີ້. ໂດຍ. ໄປຖາມເພິ່ນ. ໄປ ໄປກັນເລີຍເນາະພີ່ນ້ອງ. ເອົ້າ ໂອເຄ ໄປ ລຸກ ອອກສູ້ພ້ອມອັນລົດວີໂກ້ເຈົ້າ. ຄັກບໍ່ວີໂກ້ນີ້ ຂີ່ດີຢູ່ບໍ່? ໂດຍ. ເອົາ ໄປໃຫ້ເພິ່ນຫັນກະແຈໃໝ່ເດີ ຕອນໄປຖາມກະແຈແມ່ນເພິ່ນແຖມມາບໍ່ມື້ວານນີ້? ບໍ່ມີກະແຈແຖມໃດ. ຮະ? ບໍ່ມີນະ. ໂອ້ ໄດ້ຍິນອີ່ແມ່ວ່າ ອີຫຍັງຕົກລົງໄປແຂວ້ງ ເພິ່ນວ່າເພິ່ນເຫັນ. ໃສ່ຄ້າງໄວ້ຊື່ ເອີ ເພິ່ນຄ້າງອັນນັ້ນໄວ້ຊື່ໆ ບໍ່ມີເດີອີ່ແມ່ເດີ ບໍ່ມີ ອັນ ບໍ່ມີທັງຂອງແຖມ. ເອີ ອີ່ແມ່ເພິ່ນວ່າ ໂອ້ຍ ອັນ ຂອງເຂົາແຖມເດ້ຫາລູກ ໄປຖາມເອົາເດີຕອນເຊົ້າເດີວ່າ ໃຫ້ມາໝູນໃໝ່. ກໍຈະໃຫ້ທັງອັນອ້າຍເພິ່ນນະ ອັນນີ້ຫັນເຂົ້າໃຫ້ມັນແໜ້ນໆເດີ ເຂົ້າເດີ ຫັນແລ້ວກໍເອົາອານລົງອີກໜ້ອຍໜຶ່ງ ເພິ່ນວ່າ. ເອົາ ພີ່ນ້ອງເອີຍ ຄັກແລ້ວ. ເອົາ ພາກແນ່ນີ້ ເອີ ນີ້ ເອົາ ຄ່ອຍໆໄປເດີ ຄ່ອຍໆໄປ ຄ່ອຍໆໄປ ເອີ ຢ່າຍົກລໍ້ໄດ໋. ເອົາ ພີ່ນ້ອງເອີຍ ໄປເດີນທາງມາເບິ່ງນຳກັນພີ່ນ້ອງວ່າຊິເປັນຈັ່ງໃດ. ເອົາ ໄປ ວາສັນຍາ ລຸຍ. ເອົາ ພີ່ນ້ອງເອີຍ ໄປລຸ້ນນຳກັນວ່າເພິ່ນຊິຂາຍໃຫ້ເທົ່າໃດ ຊິຕໍ່ໄດ້ລາຄາເທົ່າໃດ. ເອົ້າ ເປັນຫຍັງນະ? ລຸຍກັນໄປ ໄປຖາມເບິ່ງທີ່ດິນເຂົາ ເຂົາຊິຂາຍໃຫ້ບໍ່ເນາະ. ເດີນທາງຮອດມາເຖິງແລ້ວເນາະ. ເອົາເຂົ້າໄປໃນ ໃຫ້ເພິ່ນແປະ ໃຫ້ເພິ່ນຫັນໃຫ້ແດ່ ຫັນຕົວໃດແດ່ ເຄັ່ງໂສ້ນຳແດ່. ເອີ ສະບາຍດີ. ເອີ ເປັນແນວໃດ ອັນເລື່ອງທີ່ດິນເນາະ? ເອີ ອັນນີ້ນີ້ ຫັນໃຫ້ເພິ່ນກ່ອນນີ້ ນີ້ ເຄັ່ງໂສ້ໃຫ້ລາວແດ່ ເຄັ່ງໂສ້ແລ້ວກໍຫັນໃຫ້ມັນແໜ້ນຫຍັງເດີ. ເອົາ ອັນນີ້ກໍຄືເຈົ້າຂອງທີ່ດິນເນາະ. ໂດຍ. ໂອ້ ຢາກແບ່ງຂາຍໃຫ້ລາວເນາະ. ເອີ ດີໆໆໆ ພີ່ນ້ອງເອີຍ. ອ່ະ ບໍ່ໄກ ຢູ່ແວ່ບ່ອນທາງໂຮງງານນັ້ນເລີຍ. ໂອ້ ໂດຍ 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 ໂດຍ. ເອີ ໂດຍ. ເອົ້າ ໄປ ເພິ່ນເຂົ້າໄປເນາະ ເຈົ້າຈັ່ງມາເຄັ່ງ ພີ່ນ້ອງເອີຍ. ເອົາ ເຮົາຈະໄປເບິ່ງທີ່ດິນກັນເລີຍ ພີ່ນ້ອງເອີຍ. ເອີ ໄປ ປະລາບໍ່ພອນ ໄປ ໂອເຄ ເດີນທາງ ເຮົາຈະໄດ້ນຳຫຼັງເພິ່ນເນາະ. ເອີ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເຮົາກໍຈະໄດ້ເດີນທາງ. ເອົາ ພີ່ນ້ອງເອີຍ ໄປເລີຍ ໄປເບິ່ງນຳກັນເລີຍ ພີ່ນ້ອງເອີຍ. ອັນນີ້ດິນແນວດາວ ບໍ່ເປີດເພງເດີ. ນີ້ເຮົາກໍຈະເດີນທາງໄປເບິ່ງສອງບ່ອນເນາະ ພີ່ນ້ອງເນາະ ວ່າບ່ອນໃດຊິຖືກໃຈແດ່ ບ່ອນໃດທີ່ບໍ່ຖືກໃຈເນາະ ແລ້ວແຕ່ໃຫ້ນ້ອງເພິ່ນຕັດສິນໃຈວ່າມັກຢູ່ບໍ່ບ່ອນນີ້ ສົມມຸດເນາະ. ເອົາ ພີ່ນ້ອງເອີຍ ຖືວ່າໄກພໍສົມຄວນເດ້ພີ່ນ້ອງ ເດີນທາງມາເບິ່ງດິນພີ່ນ້ອງເອີຍ. ອັນນີ້ມັນເຂດບ້ານນາທອງຄືກັນເນາະ. ນາທອງຄືກັນ. ໂອ້ ນີ້ພີ່ນ້ອງເອີຍ ບໍ່ໄກປານໃດເນາະ. ມັກບໍ່ແບບນີ້? ນີ້ໃກ້ໆນີ້ເອງ. ອໍ ເປັນດິນຈັດສັນພີ່ນ້ອງເອີຍ ນີ້. ໂອ້ ດິນຕິດຕົວເມືອງພີ່ນ້ອງ ດິນຈັດສັນ. ໂອ້ ໂອ້ຍ ມືດຽວ. ເອົ້າ ພີ່ນ້ອງເອີຍ ຂັບລົດມືດຽວເນາະ. ປ້າໂທ້ຍ ມັນທາງຖະໜົນຢູ່ກະຕິງນີ້. ດິນຈັດສັນເນາະ. ເອີ ພີ່ນ້ອງເອີຍ. ດິນຢູ່ໂຄກເດ້. ທັນຊິຮອດລະພີ່ນ້ອງເອີຍ. ໂອ້ ໂອ້ ນີ້ ຢູ່ນີ້ເນາະພີ່ນ້ອງເອີຍ. ໂຮງງານໂຕກີ້ນີ້ ບ່ອນຕິດກັບຈະໄປເບິ່ງດິນຫວານ ໂຮງງານໂຕນັ້ນເລີຍ. ນີ້ແຫຼະ ນີ້ແຫຼະ ນີ້ຫຼັກແຫຼມແລ້ວບໍ່? ນີ້ຫຼັກ ແຕ່ຫຼັກໂຕນີ້. ແຕ່ຫຼັກໂຕນີ້ ນີ້ແຕ່ຫຼັກໂຕນີ້ ໄປຫາຫຼັກໂຕນີ້. ເອົາ ພີ່ນ້ອງໄປເບິ່ງນຳກັນ. ແປະຄຳແທງທາງແດງ. ແທງ ແປະທາງແດງ ແຕ່ວ່າມັນໄກໝູ່ເນາະ. ໂຕນີ້ເປັນຫຼັກແດງ ແຕ່ພຸ້ນມາ ແຕ່ຫຼັກໂຕນັ້ນຫັ້ນໄປຫາ ຈັກແມັດ? ຕາມໂຕນີ້ ກໍປະມານວ່າ ປະມານ 30 20 ໂອ້ຍ 40 ແມ່ນ 40 ບໍ່? ບໍ່ ບໍ່ຮອດ ບໍ່ຮອດ ປະມານ 20 ກວ່າ 20 ລອງໂຍງ 25 ປະມານນີ້ແຫຼະ. ເອົາລອງໂຍງເບິ່ງ 40 ນະ ຄວາມຍາວ ຖ້າຄວາມຍາວໄດ້ ຖ້າຄວາມກວ້າງນີ້ບໍ່ຮອດ 40 ບໍ່ຮອດບໍ່? ຄວາມກວ້າງພຸ້ນ ອັນນີ້ຄວາມຍາວ ອັນນີ້ຄວາມກວ້າງໂຕນີ້ ຄວາມຍາວມັນຍາວໄປໝູ່ ຮະ? ກວ້າງ ແມ່ນ ກວ້າງ ກວ້າງ ແມ່ນ ແມ່ນ ແມ່ນ. ຄວາມຍາວເດ້ ບັດນີ້ຮອດໃສ? ໄປ ມັນເປັນສີ່ຫຼ່ຽມເນາະ ແມ່ນ. ອ່ະ ຍ່າງໄປເບິ່ງພີ່ນ້ອງເອີຍ. ນີ້ເລີຍ ກວ້າງຢູ່ເນາະ ມັນໃກ້ຈາກປາກຄົນເລີຍເນາະ. ທາງໂຕນີ້ມັນເປັນທາງກະດູກໄດໂນເສົາ. ທາງໄປບ້ານດອກໄມ້ໂຄກ ກວ້າງເລີຍເນາະ ກວ້າງແຫຼະ. ອໍ ໄປໃສຫາໃສບາດນີ້. ອັນນີ້ນະວ່າອ້າຍນີ້ ໂຕນັ້ນ ໂຕນັ້ນອີກ ນີ້ຈຸກເຈືອເດ້ ຫຼັກໜຶ່ງ. ໂອ້ ຢູ່ໃຕ້ພຸ້ນອີກ. ໂອ້ ຍາວໃຫຍ່ພີ່ນ້ອງເອີຍ ຫ້າຫົກ ກວ້າງ. ມີຫຼັກອັນນ່າ ທີ່ດິນຮຽບຮ້ອຍ. ກວ້າງອີ່ຫຼີອັນນີ້ ກວ້າງເນາະ. ເອົາ ພີ່ນ້ອງເອີຍ ຄັກອີ່ຫຼີ ດິນໂຕນີ້ຄືວ່າ ຄວາມຍາວນີ້ໜ້າຈະໄດ້ 50-60 ພຸ້ນແຫຼະເນາະ 60-70 ເນາະ ບໍ່ພໍເນາະ. ເອົາ ພີ່ນ້ອງເອີຍ ໃຜສົນໃຈຢາກໃຫ້ນ້ອງຢູ່ແນວນີ້ກະບອກມາເດີ ພີ່ນ້ອງເອີຍ. ເອົາ ຄືວ່າອອກມາທາງແດງ ພີ່ນ້ອງເອີຍ ໃກ້ຕົວເມືອງ. ໄປຊັ້ນເລີຍ ໄປຫາຫົນທາງພຸ້ນກົກບົກ. ອໍ ຖ້າເພິ່ນໄດ້ນີ້ ທາງປູກນັ້ນປູກນີ້ໄດ້ເລີຍເນາະ ເຈາະນ້ຳບາດານໄດ້ເລີຍເນາະ. ປຸກເຮືອນໄດ້ສີ່ຫ້າຫຼັງພຸ້ນ. ແມ່ນໆ. ເອົ້າ ພີ່ນ້ອງເອີຍ ເພິ່ນວ່າຕໍ່ລອງລາຄາກັນໄດ້ ພີ່ນ້ອງເອີຍ ເພິ່ນວ່າ ເພິ່ນຢາກໃຫ້ນ້ອງອາເບີຍເນາະ ບ່າວພອນເນາະ. ແມ່ນ ເພິ່ນເບິ່ງຄລິບ ເພິ່ນເບິ່ງຄລິບ ເພິ່ນເປັນ FC ຊຸມເຮົາເນາະ. ແມ່ນ ເພິ່ນກໍສົງສານນ້ອງອາເບີຍ ພີ່ນ້ອງເອີຍ. ເນາະ ທັງຍາວທັງກວ້າງ ພີ່ນ້ອງເອີຍ. ນີ້ ບາດເວລາຊື້ຄັກໆ ເຮົາກໍຕ້ອງມາວັດມາແທກເບິ່ງລາຍລະອຽດເນາະ. ອ່ະ ພີ່ນ້ອງເອີຍ ແຕ່ວ່າເຮົາຕ້ອງຮູ້ຢູ່ແລ້ວວ່າເນື້ອທີ່ໄປແບບໃດ. ໄດ້ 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 ໄດ້. ເອົາ ອັນນີ້ບໍ່ແດນນະ ອັນນີ້ບໍ່ແດນຮະ. ໂອ້ ອັນນີ້ເນາະ ກວ້າງຍາວ. ໂອ້ ໄປຫາຫົນທາງ ປູກໄຜ່ເນາະ. ສອງເທົ່າຂອງດິນລຸງໂຈຍ. ສອງເທົ່າຂອງດິນລຸງໂຈຍ. ບໍ່ໄດ້ວ່າແຕ່ສອງ ສີ່ ສີ່ບໍ່? ສີ່ເລີຍເຮົາເບິ່ງນີ້. ອໍ ກວ້າງອີ່ຫຼີ ພີ່ນ້ອງເອີຍ. ນີ້ຖ້າເຮົາອັນນີ້ແລ້ວເນາະ ມີປະໂຫຍດໄດ້ເລີຍນີ້. ໂຕນີ້ໄປຕາມຫຼັກເລີຍເນາະ. ພີ່ນ້ອງເອີຍ ອໍ ດິນໂຕນີ້ ຖ້າ FC ຄົນໃດສົນໃຈວ່າຈະໃຫ້ນ້ອງມາຢູ່ນີ້ ເມັ້ນມາເນາະ. ເມັ້ນມາ ເມັ້ນມາເນາະ. ເມັ້ນຫຼາຍກວ່າເຮົາກໍຊິຕັດສິນໃຈ. ເນາະ ວ່າເຮົາຈຶ່ງຊິໄປເບິ່ງອີກບ່ອນໜຶ່ງເນາະ ບ່າວພອນເນາະ. ດິນພ້ອມບ້ານ. ຢູ່ໃນອັນນັ້ນເນາະ ດິນພ້ອມບ້ານຢູ່ໃນອັນນ່າ ບໍ່ມີເລີຍ. ແຕ່ວ່າ ໂອ້ ມັນກໍຊິໝ່ອງຢູ່ ຮະ ຢູ່ນີ້ກໍໄດ້. ຢູ່ນີ້ກໍໄດ້ ເພາະວ່າປ້າພອນນະຢາກໃຫ້ນີ້ໃກ້ເມືອງ. ແມ່ນ ແມ່ນໆໆ ຄືກັນ ຄືກັນ ແລະທີ່ນີ້ເນາະທຸກຄົນ ເພາະວ່າຢູ່ຫັ້ນມັນກໍມີເຮືອນມີຊານແປງເອົາໜ້ອຍໜຶ່ງ ເປັນເຮືອນຮ້າງເນາະ. ເອີ ລາຄາຖືກ ແຕ່ວ່າຢູ່ນີ້ພັດວ່າໄດ້ແຕ່ດິນຈັກໝື່ນນະ ເຮົາຕໍ່ໄດ້ເພິ່ນວ່າ 50,000 ກໍໄດ້ເພິ່ນວ່າ. ເພິ່ນຮ້ອງ 60,000. ເພິ່ນວ່າຕໍ່ໄດ້ຫຼຸດ 50,000. ນັ້ນແຫຼະ. ເອົາ ໄປເບິ່ງພີ່ນ້ອງເອີຍ ຫຼາຍເນາະ ສຸດຍອດພີ່ນ້ອງເອີຍ. ອໍ ກໍມີແຕ່ວ່າມາເຮັດເຮືອນແນວນີ້ໂລດເນາະ. ນີ້ ດ້ານຫຼັງນີ້ກໍປູກໃຫ້ເພິ່ນທາງ ປູກເປັນອັນນ່າ ປູກເປັນເຄື່ອງປູກ ເຄື່ອງຢູ່ຂອງກິນເນາະ. ແມ່ນ ພວກຕົ້ນກຸ້ງ ຕົ້ນກ້ວຍ ຕົ້ນໄຜ່ ຕົ້ນໄຜ່ ພີ່ນ້ອງເອີຍ ເຈາະນ້ຳບາດານຂຶ້ນໄປເນາະ. ດິນຈັດສັນ ອັນນີ້ກໍຄືໃກ້ຕົວເມືອງເນາະ. ເອີ ຫຼັກກວ່າເນາະ ພີ່ນ້ອງເອີຍ. ອໍ ຢາກໃຫ້ນ້ອງເພິ່ນເນາະ. ແລ້ວມັນມີທາງຕາພາໄດ້ນີ້ ລ້ຽວໄປພຸ້ນຈົນຊົມອີກນີ້. ເອີ ເອີ ສາຍຊວນວິກຄືເກົ່ານີ້ ຕາພາໂຕນີ້. ເອີ ຕໍ່ໄປຊິມີບ້ານຄົນຫຼາຍແທ້ນີ້ເນາະ. ມີແຕ່ເຂົາຊິສ້າງປູກເຮືອນໝົດແລ້ວນີ້. ອັນນີ້ກໍ ຄຳວ່າໃຈຢາກລົດໃຫ້ນີ້ ລົດໃຫ້ນ້ອງເພິ່ນໄດ້ເທົ່າໃດ? ລົດໃຫ້ຢູ່. ລົດເທົ່າໃດນະ? ລົດໃຫ້ຢູ່ ຂ້ອຍຊື້ 65,000. ແລ້ວເຈົ້າຊິລົດເທົ່າໃດ? ບອກດູ. ລົດ 5,000. ໂອ້ຍ ເຫຼືອ 60,000 ເຕັມ. ປ້າ ສະຫຼາດເນາະ. ໂອ້ ຂອບໃຈເດີ. ເອີ ແມ່ນໆ. ໂອ້ຍ 2 ປີ ເກືອບ 3 ແລ້ວ. ຍັງບໍ່ໄດ້ກຳໄລເນາະ ປົກກະຕິໄດ້ກຳໄລເນາະ. ເພິ່ນແຖມລົດໃຫ້ອີກເນາະ ຍັງຄ່ອຍຢາກໄດ້ໃຫ້ນ້ອງເວີຍເນາະ. ໂດຍ. ເພິ່ນກໍສົງສານ ສົງສານອາເວີຍເນາະ ເຈົ້າກໍເນາະ. ໂດຍ. ປ້າ ເຫັນເພິ່ນສຳພາດແລ້ວວ່າໄປນອນຢູ່ເທິງຕົ້ນໄມ້. ປ້າ ເບິ່ງແລ້ວໜ້າສົງສານເນາະ. ແມ່ນ. ປ້າ ແມ່ນຄວາມ ເຮົາບໍ່ມີແນວຊິຊ່ອຍ. ເອົ້າ ພີ່ນ້ອງເອີຍ ໃຜວ່າດິນບ່ອນນີ້ເໝາະເນາະ ພີ່ນ້ອງເມັ້ນເຂົ້າມາຫຼາຍໆເດີ ແລ້ວກະອັນສົມທົບທຶນກັນເຂົ້າມາ ພີ່ນ້ອງເອີຍ ໃຫ້ມັນໄດ້ 6 7 ໝື່ນເນາະ ໃຫ້ມັນໄດ້ 60,000 ເນາະ. ໃຜທີ່ຢາກຊ່ອຍທາງນ້ອງອາເບີຍເພິ່ນກະ ບໍ່ຫຼ້າກັບບ່າວພອນ ແລະທີມງານ ຍິນດີ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເດີ. ກະຊິເກັບເງິນລວບລວມກັນເຂົ້າມາເນາະ. ແຕ່ວ່ານ້ອງອ້າຍ ເອີ ມີອັນນັ້ນດິນພັນໝໍ້ ດິນພັນໝໍ້ ມີ 2,000 ໝໍ້. ໂອ້ ເປັນດິນຈັດສັນ. ໂອ້ ເພິ່ນຊິເຮັດຟາມໄກ່ຕໍ່ໄປນີ້ເນາະ. ສະແດງວ່າຖ້າເກີດວ່າບ່າວເວີຍໄດ້ຢູ່ນີ້ເນາະ ເພິ່ນກໍຊິເຮັດອັນຫຍັງອະ ຟາມຫຍັງ? ເພິ່ນຊິເຮັດຟາມຫຍັງ? ຟາມໜໍ່ໄມ້ລ້ຽງນ້ອງ. ເອີ ນີ້ ອັນຢູ່ຫັ້ນກໍເປັນເຮືອນຄົນແລ້ວ. ເອີ ມັນມີທາງຕາພາອີກ. ໂດຍ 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 ໂດຍ. ລັດໃສ່ສ່ວນໜຶ່ງ ພີ່ນ້ອງເອີຍ ມັນມີຕາພາຫຼາຍໆ. ແມ່ນໆໆໆ ຖືວ່າດິນບ່ອນນີ້ເໝາະ ເໝາະວ່າສັນຍາ ທາງກະອັນນີ້ເລີຍ ເວລານ້ອງ ລັກສັນຍານກະສຸດຍອດ. ນ້ອງຂາດເຂີນຫຍັງກໍບໍ່ຕ້ອງຂາດເຂີນ ມັນມີໂຮງງານ. ເອີ ໄປ ສະໝັກເຮັດວຽກເຮັດງານໄດ້ເນາະ. ເຮັດວຽກເຮັດງານໄດ້. ໂອ້ ໂດຍ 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 ມີບ່ອນ ເຮົາຢູ່ໃກ້ໆໂຮງງານເນາະ. ຄັກແຫຼະ ຄັກແຫຼະ ພີ່ນ້ອງເອີຍ. ປ້າ ມັນມີເສັ້ນທາງກໍສະດວກສະບາຍ ພີ່ນ້ອງເອີຍ. ແມ່ນ. ນີ້ ຄືແຕ່ນີ້ຫາ ກະດູກໄດໂນເສົາໃກ້ບໍ່ອ້າຍ? ແຕ່ນີ້ບໍ່? ປະມານ ຂ້ອຍຍັງບໍ່ຮູ້ລາຍລະອຽດວ່າໄດ້ ບໍ່ ເຫັນແລ້ວ ໃກ້ໆ ນີ້ ນີ້ ໃນໂຄ້ງນີ້ວ່າສັນຍາ. ປີກາຍນີ້ ກະດູກໄດໂນເສົາບໍ່? ແມ່ນ. ປີກາຍນີ້ໄປຢູ່ ກະດູກໄດໂນເສົາ. ເພິ່ນເອົາຢູ່ຫັ້ນ. ເອີ ເພິ່ນເອົາຊື່ ທີ່ເອົາເຂົ້າໄປສະຫວັນເດ້. ເພິ່ນເອົາໄປ ກະດູກໄດໂນເສົາ ກົກເຂົ້າລຳຕັງວາຍຫັ້ນເດ້. ເອີ ທີ່ເພິ່ນເອົາໄປໂຊໄວ້ໃນສະຫວັນນະເຂດເຮົາຫັ້ນ. ໂອ້ໂຫ ຂອງພິພິທະພັນ ຂອງພິພິທະພັນນັ້ນ. ເອີ ມາເອົາຈາກນີ້ແຫຼະ. ເອີ ໂດຍ ໂດຍ ໂດຍ. ເອີ ໂອ້ ລຳໄດ້ບໍ່ອ້າຍ? ລຳໃຫ້ຟັງເບິ່ງດູຫາ. ບໍ່ ເພິ່ນເອົາຂ້ອຍເປັນນາຍບ້ານ. ໂອ້ ບ້ານສະແລ ໜ່ວຍຕາເວັນຕົກ. ໂອ້ ໂດຍ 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 ແຖວບ້ານ ໂດຍ ຕາວາຍ ລາວໄປລຳ. ເອີ ໂອ້ ໂອ້ ເອົາ ສະບາຍດີເດີ ທາງນາຍບ້ານເດີ ສະບາຍດີ ສະບາຍດີເນາະ ສະບາຍດີເນາະ. ເອົ້າ ຈັ່ງໃດກໍຢ່າເນາະພີ່ນ້ອງ ອັນ ເນາະ ແມ່ນໆໆ ເອີ ເຮົາວ່າອະນາຄົດຕໍ່ໄປນີ້ ຖ້າເພິ່ນມາຢູ່ເປັນທີ່ເປັນທາງນີ້ ອັນຢາກສົ່ງເສີມໃຫ້ເພິ່ນປູກໜໍ່ໄມ້ ພໍໄດ້ຂາຍໃນເມືອງນີ້. ເອີ ອັນນີ້ກໍໜອງສະ ໜອງສະເນາະ. ເອີ ໜອງສະເພິ່ນຈົກໄວ້ແຫຼະ. ບໍ່ ໃນຊ່ວງນີ້ເນາະ ຍັງມີຜູ້ໜຶ່ງໜ່ວຍນາສະແລ ເພິ່ນກໍຂາດເຂີນ. ໂດຍ ກໍຕາຍ. ໂອ້ ປະມານ 50 ປາຍປີ. ໂດຍ ໂດຍ ໂດຍ. ວານນີ້ຂ້ອຍເອົາເຂົ້າສານປິດໜຶ່ງໄປໃຫ້ເພິ່ນ. ໂອ້ ຂາດເຂີນເນາະ. ວ່າຫັ້ນຢູ່ນຳນ້າບ່າວ ບັດນ້າບ່າວໄລ່ໜີ. ຢູ່ຜູ້ດຽວ. ແມ່ກໍຕາຍ ເມຍກໍຕາຍ. ເອົ້າ ຄືມັນຊິວ່າເປັນຕາໜ່າຍແທ້ບັດນີ້ພີ່ນ້ອງເອີຍ. ຜູ້ໃດນະ? ຊື່ສົມສະໜຸກ ບ້ານສະແລ. ເດັກນ້ອຍບໍ່ ຫຼືໃດ? 50 ປາຍປີ. ໂອ້ ຜູ້ເຖົ້າເນາະ. ເຈົ້າ ເຈົ້າ. ໂດຍ ຜູ້ເຖົ້າບໍ່ມີຄົນດູແລ. ມີແຕ່ວານນີ້ຂ້ອຍເຂົ້າສານປີໜຶ່ງ ແລ້ວກໍໂຮມປືນໜຶ່ງ ໝອນແດ່. ໂອ້ ດີ ດີ ເຈົ້າ ເຈົ້າເປັນນາຍບ້ານເນາະ? ຮອງນາຍບ້ານ ເຈົ້າ ເຈົ້າ. ໂອ້ ດີແລ້ວ ຊ່ວຍເຫຼືອເພິ່ນເດີ. ເຈົ້າ ເຈົ້າ. ເປັນຈັ່ງໃດກະ ນາຍນະ ວ່າກອບກໍຊິກອບໄດ້ບໍ່ ວ່ານະ. ໂອ້ ຖ້າວ່າງໆ ຊວນຊິເຂົ້າໄປເບິ່ງເດີ. ເຈົ້າ ເຈົ້າ. ຊິໄດ້ໄປຊ່ວຍຢູ່ ຄຳວ່າອັນເພິ່ນຊິມີບຸນວາສະໜາກະຊິໄດ້ຢູ່ ຄຳບໍ່ມີບຸນວາສະໜາກະຈັກຊິເຮັດຈັ່ງໃດເນາະ. ເຈົ້າ ເຈົ້າ ເຈົ້າ. ເອົ້າ ຊ່ອຍກັນພີ່ນ້ອງເອີຍ. ເຈົ້າ ມີແຕ່ທາງນາຍບ້ານບໍ່ໃຫ້ຖິ້ມບໍ່ໃຫ້ປະເພິ່ນເດີ. ເຈົ້າ ເຈົ້າ. ດູແລເພິ່ນເດີ ຈັ່ງໃດກະຄົນຂອງເຮົາ. ປູບ່ອນນອນໃນທີ່ດິນ. ໂອ້ ນີ້ນະ ຕັດໄມ້ເປັນ ໄມ້ເປັນ ໄມ້ເປັນລຳ ແລ້ວກໍກາເທິງ. ໂອ້ ໃສ່ນອນລຸກ. ໂອ້ ເທິງປະຜ້າຫົ່ມ. ໂດຍ. ໂອ້ ວ່າປຽບ ປຽບ ປຽບຂ້ອຍວ່າ. ໂອ້ ເອົາອັນເພິ່ນແກະເອົາຈັກ. ໂອ້ ໃສ່ເຄື່ອງຂອງແລ້ວວ່າໄປນອນພັກຜ່ອນໃນຖຽງເຂົາເຈົ້າໃນບ້ານນັ້ນ. ໂອ້ ບໍ່ມີ ບໍ່ມີທີ່ຢູ່ອາໄສເລີຍ. ອ້າວ ພີ່ນ້ອງເອີຍ ດຽວຊິເຂົ້າໄປເດີ. ເຈົ້າ ວ່າສະແລນ້ອຍໆນີ້ເນາະ. ເຈົ້າ ເຈົ້າ. ອໍ ຂອບໃຈເດີທາງນາຍບ້ານເດີ. ເຈົ້າ ເຈົ້າ. ດຽວແນະນຳເຮົາແດ່ເດີ ຈັກໜ່ອຍຊິເຂົ້າໄປເບິ່ງ. ເຈົ້າ ເຈົ້າ. ຄຳວ່າງໆ. ລາວຢູ່ໜ້າໂຄກ ຢູ່ໂຄກ ຢູ່ເພຍ ຢູ່ໂຄກກໍໄດ້. ໂອ້ ໂດຍ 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 ໂດຍ. ບໍ່ມີເຮືອນ. ເຈົ້າ ເຈົ້າ. ໂດຍ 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 ໂດຍ. ວ່າອັນບ້ານ ອັນ ແຕ່ວ່າອັນບ້ານສະແລ ແຕ່ເຂົາຢູ່ຕະໄວໂຄກ ສີ່ບ້ານຄືຕະໄວໂຄກ. ໃນບ້ານຕະໄວເປັນປະທານ. ໂອ້ ໂດຍ ໂດຍ ໂດຍ. ຜູ້ໜຶ່ງໃນບ້ານນາສະເຫາະ ນາສະແລ. ໂດຍ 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 ໂດຍ. ໄປໃສເດນີ້ເຈົ້າ? ມາແຕ່ສວຍດອກຢູ່ອັນນັ້ນ ບ້ານນາສະເຫາະ. ເອີ ໂດຍ ໂດຍ ໂດຍ. ໃຫຍ່ນີ້. ເຈົ້າ ເຈົ້າ. ເອົາ ພີ່ນ້ອງເອີຍ ເອົາ ຈັ່ງໃດກະຂອບໃຈເດີ. ເຈົ້າ ເຈົ້າ ເຈົ້າ. ຊິແມ່ນແນະນຳເບິ່ງ ພີ່ນ້ອງເອີຍ ມານຳ. ຄັນວ່າເວົ້າຖືກກັນລະ ອັນນັ້ນບໍ່ພອນ ອັນນັ້ນບໍ່ລາ. ໂດຍ. ແລ້ວຂ້ອຍຊິເອົາລົດຖອດບຸກເບີກໃຫ້ຕົວນີ້. ໂອ້ ເບີກໃຫ້ເບິດເລີຍບໍ່? ຂ້ອຍຊິເບີກໃຫ້ເລີຍ. ເບິດປ່າເລີຍບໍ່? ເອີ. ໂອ້ ດີ. ໂອ້ ເພິ່ນຊິແຖມໃຫ້ຟຣີອີກເນາະ. ແຖມໃຫ້ຟຣີແມ່ນບໍ່? ເອີ ຂ້ອຍຊິຫຼຸດແຖມໃຫ້ ຟຣີນະ. ໂອ້ ເອົາຕົງນີ້ແຫຼະ ຕັດສິນໃຈເອົາຕົງນີ້ແຫຼະເນາະ. ເອີ ຄິດວ່າ ໃຫ້ມັນແປນໄປຊິ ເພິ່ນຊິເບີກໃຫ້ແປນໃຫ້ເປັນຊິເລີຍ. ປໍ ດິນໂຕຂາຍ ຫັ້ນ ອ້າຍເພິ່ນຊິບຸກເບີກໃຫ້ເລີຍ. ປະກອບ ເອີ ປະກອບສ່ວນນຳແດ່. ເປັນເດີ່ນນະ. ໂອ້ຍ ດີ ດີ ດີ. ສະເພາະໂຕດິນເຮົານີ້ສົມມຸດ. ໂອ້ ໂດຍ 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 ໂດຍ. ນອກຈາກນັ້ນມັນດິນບ່ອນ ເອີ ເພິ່ນມີລົດຖອດເອງເພິ່ນ. ບໍ່ ລົດຖອດສ່ຽວນີ້ ເຂົາຊິ ເອີ ແມ່ນໆໆ ໂອ້ຍ ສາທຸ ສາທຸ ເພິ່ນຊິປະກອບສ່ວນເນາະ. ເຂົາຊິປະກອບສ່ວນ. ໂອ້ຍ ນີ້ເນາະພີ່ນ້ອງ ທາງເຈົ້າຂອງດິນລົດລາຄາໃຫ້ ແລ້ວກະແຖມຊິດຸດອັນບຸກເບີກໃຫ້ອີກ. ປ້າ ພີ່ນ້ອງເອີຍ ອັນຜູ້ຫຼັກຜູ້ໃຫຍ່ຄົນໃດທີ່ເຫັນຄລິບນີ້ແຫຼະ ເອົາຕົງນີ້ແຫຼະ ບໍ່ຫຼ້າມັກແຮງອີ່ຫຼີ. ເອົາ ດິນຕົງນີ້ເນາະ ມັກ 60,000 ເດີພີ່ນ້ອງເນາະ. ແມ່ນໆໆໆ. ເຂົາຍາດກັນຊື້ເດນີ້. ເອີ. ເຂົາຍາດກັນຊື້ເດນີ້ ຖາມ ພີ່ອ້າຍ. ແມ່ນໆໆໆໆ. 200,000 ບາດເຂົາກໍຊື້ນີ້. ແມ່ນໆໆໆ. ດິນເປົ່າມີຜູ້ຈັບຈອງ. ໂອ້ໂກຍ ຢາກຊ່ວຍນ້ອງ ເຂົາວ່າແມ່ນ ຢາກຊ່ວຍອັນຄອບຄົວທຸກຢ່າງ. ບໍ່ມີບ່ອນຊື້ຢູ່ນະແຖວນີ້. ເອີ. ເຂົາຊື້ມາແລ້ວບໍ່ມີເລີຍ. ເອີ ແມ່ນ ມີແຕ່ ແຖວນີ້ກໍບໍ່ມີເລີຍ. ໂອ້ ສາທຸ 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 ບຸນນຳເຈົ້າເນາະ. ເອົາບຸນເອົາທານນຳກັນພີ່ນ້ອງເອີຍ. ມາຢູ່ແລ້ວເຮົາກໍເລີຍຊິຂາຍອອກ. ເອີ. ຂ້ອຍຄົນບ້ານລຳບຽດ. ໂອ້. ຂ້ອຍຊິຂາຍ ແທ້ຈິງຂ້ອຍບໍ່ຢາກຂາຍດອກ. ແມ່ນໆໆໆ ເອີໆ ໂອ້ ຄືຖືວ່າຕ່າງກໍແບບຢາກຊ່ວຍເພິ່ນອີ່ຫຼີອີ່ຫຼໍພີ່ນ້ອງເອີຍ. ໂຕ ຂອບໃຈເພິ່ນເນາະ ຂອບໃຈເດີ ຂອບໃຈເດີ. ທາງອ້າຍເພິ່ນຊິດຸດໃຫ້ມັນແປນອີກພີ່ນ້ອງເອີຍ. ໃຜສົນໃຈ ອັນ ຄອມເມັນມາວ່າໃຫ້ຄະແນນເຕັມ 100 ແລ້ວເຮົາຊິເອົາປັກຫຼັກຈຸດນີ້ເນາະ ຊິລະດົມທຶນກັນເຂົ້າມາພີ່ນ້ອງເອີຍ ພໍໄດ້ຊ່ວຍເຫຼືອທາງນ້ອງອາເວີຍເພິ່ນພີ່ນ້ອງເອີຍ. ເອົ້າ ຄືວ່າຮູ້ຈຸດແຫຼະ ບ່າວພອນ. ເອີ. ດຽວຖ້າວ່າຈັ່ງໃດ ທາງຂ້ອຍຊິ ໃຫ້ຄຳຕອບ ຄຳຕອບອີກທີ ເນາະ. ໂດຍ ກະຕົກລົງວ່າຢູ່ນີ້ແຫຼະເນາະ ເຮົາສົນໃຈຢູ່ພີ່ນ້ອງເອີຍ. ເອົ້າ ຈັ່ງໃດກະຢ່າເນາະພີ່ນ້ອງ. ລວບລວມເງິນຢູ່ເນາະ. ລວບລວມເງິນກ່ອນ. ລົດເບິ່ງອີກວ່າທາງຕັດຜ່ານນີ້ມັນອັນນັ້ນ. ໂດຍ ໂດຍ ໂດຍ. ໂອ້ ມັນກ່ຽວເຂົ້າໄປໃນຕະຫຼາດນີ້ໃກ້ໆນີ້ເນາະ. ໄປຕະຫຼາດອີກ. ໂອ້. ມາທາງໂຂງບໍ່? ນີ້ໆ ມາທາງນີ້ກໍລັດໃສ່ສວນວິກຄືເກົ່າ. ເອີ ໂດຍ ໂດຍ ໂດຍ. ເສັ້ນຕາຜ່ານນະ ຈຸດຊຸມນີ້. ເອີ ຢູ່ນີ້ກໍໂຮງງານລົງ 70 ແມັດນີ້ໂຮງງານ. ນີ້ກໍມີຫົນທາງອີກເຂົ້າຈຸດຊຸມ. ໂດຍ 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 ໂດຍ. ທາງມີທຸກຊອກຊອຍເນາະ. ແມ່ນ. ໂດຍ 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 ໂດຍ. ຄືວ່າຄົວບ້ານຕັງຫວາຍ. ໂອ້ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍ ອັນ ທາງບ່າວຫຼ້າຄິດກັບບ່າວພອນວ່າໜ້າຈະໂອເຄນະ. ໂອເຄ ໂອເຄ. ມີແຖມດຸດໃຫ້ພ້ອມເນາະ. ໂທ້ ລວບລວມອີກທີ. ກໍຖືວ່າເພິ່ນນີ້ແບບນ້ຳໃຈງາມອີ່ຫຼີໃດ໋ ແບບວ່າຫາທີ່ ອັນ ໃຊ້ຍາກອີກພີ່ນ້ອງເອີຍ. ກະຖ້າເກີດວ່າເປັນເງິນກີບກະຊິລາວໆປະມານ 30 ປາຍເນາະ 30 ຫາ 40. 60,000 ຄູນໃຫ້ 630 ຫຼື 6 ເອີ 640 ກໍຕາມນີ້ລະ ເນາະ ປະມານ 4 40 ເນາະ. 40-50 ລ້ານບໍ່? ບໍ່ 30 ປາຍລ້ານ 30 ປາຍລ້ານ. ພີ່ນ້ອງເອີຍ 30 ປາຍເນາະ. ຄືຄັນວ່າ ຄັນຊື້ດິນອັນນີ້ຫັ້ນ ຄັນວ່າອ້າຍເພິ່ນບໍ່ໄດ້ດຸດໃຫ້ຟຣີ ເຮົາໄປຈ້າງເຂົາອັນດຸດນີ້ກໍເສຍຫຼາຍເຕີບເລີຍ. ແມ່ນ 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 ແມ່ນ. ແຕ່ວ່າເພິ່ນຍັງປະກອບ 2 ລ້ານຜູ້ໃດມົງດຸດດິນ ເພິ່ນຊິປະກອບໃຫ້ອີກ ພີ່ນ້ອງເອີຍ. ຊິປະກອບສວນໃຫ້ນ້ອງອີກ ພີ່ນ້ອງເອີຍ. ຜູ້ໃຫຍ່ໃຈດີເອີຍ ພີ່ນ້ອງເອີຍ ໃຜເຫັນຄລິບນີ້ແລ້ວກະ ເອົ້າ ພີ່ນ້ອງເອີຍ ລະດົມທຶນກັນເຂົ້າມາ ພີ່ນ້ອງເອີຍ ພໍໄດ້ຊ່ວຍເຫຼືອນ້ອງອາເວີຍເພິ່ນ ພີ່ນ້ອງເອີຍ. ໂອເຄເນາະ ເນາະ ໂອເຄ ຄລິບນີ້ກໍຊິຂໍໂຕຈົບຄລິບ ເນາະ. ນີ້ເນາະ ພີ່ນ້ອງ. ແມ່ນ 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 ແມ່ນ. ດຽວເຮົາຈະໄປ ແລ້ວກໍເບິ່ງອີກ. ໂດຍ ໂດຍ ໂດຍ. ກັບໄປຈຸດສຸມອີກບາດໜຶ່ງ. ໂດຍ ໂດຍ. ໄປທາງນີ້. ຄັນມີຫຍັງຄືບໜ້າກໍເຮົາມາແຈ້ງໃໝ່ອີກເທື່ອໜຶ່ງເດີອ້າຍເດີ. ໂດຍ ໂດຍ ໂດຍ. ເອົາ ຂອບໃຈເດີທາງນາຍບ້ານ ຂອບໃຈເດີທາງບ່າວເພິ່ນ ໃຫ້ຢູ່ດີມີແຮງເດີ ບຸນຄ້ຳນຳສູ່ ໃຫ້ທຸລະກິດອັນຄ້າຂາຍກະໃຫ້ລ່ຳໃຫ້ລວຍເດີ ໃຫ້ຈຸເຈົ້າລ່ຳຈຸເຈົ້າລວຍ. ໂດຍ ໂດຍ. ກໍໃຫ້ທາງໂຄງການມາເບິ່ງແດ່. ໂດຍ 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 ໂດຍ. ເອົາ ໂອເຄ ໂອເຄ ພີ່ນ້ອງເອີຍ. ເອົາ ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນເນາະ ກໍຄອມເມັນເຂົ້າມາ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ເອົ້າ ບໍ່ເປັນຫຍັງ ພີ່ນ້ອງເອີຍ ຕິດຕາມຄລິບຕໍ່ໄປ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ ບາຍບາຍ.